ເຫັນນ້ອງດີນີ້ຈັກເດືອນວະ ສອງສາມເດືອນແລ້ວເນາະ. ຕັ້ງແຕ່ເຂົາດາວ. ແມ່ນຊະບໍ່? ເອີ ເອົາເຂົາດາວເມືອບ້ານເລີຍຊະບໍ່? ມັນບໍ່ໄດ້ມານີ້ຕິ ເມືອຢູ່ ແຕ່ວ່າມັນບໍ່ໄດ້ມາ. ສະບາຍດີ ສະບາຍດີພໍ່ແມ່ພີ່ນ້ອງທຸກຄົນເນາະ. ບໍ່ໄດ້ຖ່າຍຄລິບ 3-4 ວັນ ເນື່ອງຈາກວ່າຄາຕັດຄລິບລາຍການນີ້ເນາະ ມັນຕັດຍາກແດ່ທຸກຄົນ. ມັນຕ້ອງໄດ້ໃຊ້ເວລາ 2-3 ມື້ ກໍເລີຍບໍ່ໄດ້ຖ່າຍ. ມື້ນີ້ກະຊິຖ່າຍລາຍການຄືກັນທຸກຄົນ ນັດກັບບ່າວຄຳສີກັບສາວນ້ອຍ ນັດເພິ່ນ 4 ໂມງເຄິ່ງ. ຕອນນີ້ເຮົາກໍເລີຍມາລົງຕະຫຼາດທຸກຄົນ ລົງຕະຫຼາດ ຕ້ອງມາຄິດເນາະວ່າຊິຊື້ຫຍັງໄປເຮັດໃນລາຍການເຮົາ. ຄຳສີກໍພວມແຊັດມາຮອດປາກເຊມື້ຄືນນີ້ວ່າຊັ້ນ ສາວນ້ອຍໄປໄຖ່ອອກມາ ເພາະວ່າຕິດຄຸກໄປ 2 ອາທິດເນາະ ບ່າວຄຳສີກຳລັງອອກມາ ເຮົາກໍເລີຍນັດມາຖ່າຍລາຍການ. ໂສພະນາກະມື້ອື່ນມາເນາະທຸກຄົນເນາະ. EP ຕໍ່ໄປນີ້ແມ່ນ EP ທີ່ຈະຕັດນີ້ແມ່ນມີບ່າວໂຕ ບ່າວໂຕແມ່ນປະມານລົງມື້ນີ້ ແລ້ວກະບ່າວຄຳສີ EP ຕໍ່ໄປ EP ຕໍ່ໄປກໍແມ່ນໂສພະນາ ແລ້ວກໍມີຕູ້ຮີໂຣເນາະ. ຫຼາຍຄົນຂະໜາດນະມາລາຍການເຮົານີ້. ຕອນນີ້ກຳລັງມາຕະຫຼາດເນາະທຸກຄົນ ບໍ່ຮູ້ວ່າຊິຊື້ຫຍັງວະ. ທຳອິດວ່າຊິເຮັດອ່ອມຂີ້ເຫຼັກ ບ່າວຄຳສີກໍວ່າເຮັດບໍ່ເປັນ. ເອົ້າ ເປັນທະຫານເນາະ ແຕ່ວ່າເຮັດອ່ອມຂີ້ເຫຼັກບໍ່ເປັນ. ຊິເຮັດຫຍັງວະ ໃຫ້ຄຳສີເຮັດຫຍັງນະ? ບາຍດີແດ່ ມັນນະ ບາຍບີ ມັນໄດ້ເຫັນປ້າຍ ບາຍບີແດ່ ບາຍບີ ບາຍບີ ບາຍດີ ເຫັນປ້າບໍ່? ເຮັດຫຍັງວະຕາ? ຄຳສີຕ້ອງເຮັດເມນູຫຍັງວະ? ຄິດຢູ່ນະທຸກຄົນວ່າຊິເຮັດເມນູຫຍັງກັບຄຳສີນີ້ວະ? ຕ້ອງມາເບິ່ງກ່ອນນະວ່າຊິເຮັດຫຍັງ ຄຳສີມັນຈັ່ງເໝາະກັນ. ຄຳສີສ່ວນຫຼາຍກໍມັກແກງ ແກງແນວເຮັດແລ້ວ ບ່າວໂຕແກງໜໍ່ໄມ້ແລ້ວ ແຕ່ວ່າບໍ່ຮູ້ວ່າຊິເຮັດຫຍັງວະ. ບໍ່ແມ່ນໜີເພິ່ນ ບໍ່ໃຫ້ເພິ່ນເບິດ. ເຮັດຫຍັງວະຕາ? ກ້ອຍປາບໍ່? ກ້ອຍປາກໍຂີ້ຄ້ານ. ກ້ອຍກຸ້ງບໍ່? ຄຳສີຖະໜັດເດ້. ກ້ອຍກຸ້ງກໍຖະໜັດຢູ່ ກຸ້ງໂຕໃຫຍ່. ເຮັດງ່າຍ. ກ້ອຍກຸ້ງ ກຸ້ງເຕັ້ນ ກິນໄດ້ຢູ່ ໃຫຍ່ກໍເບິ່ງກ່ອນ ຈັກໜ້ອຍຈະກັບມາເອົາ. ເຫັນກຸ້ງແຫຼະ ເພາະວ່າຄຳສີເຄີຍເປີດຮ້ານກ້ອຍກຸ້ງ ເຮັດກຸ້ງເຕັ້ນ. ຖາມເດີ ແປ້ງ ຖາມ ໂອ້ ໝາກແຕງເນາະ ຖາມແລ້ວ. ອູ້ ໜໍ່ໄມ້ເຈີດ ເຮັດຫຍັງດີວະດາ? ປາຫຼາຍຂະໜາດດາ. ມີແຕ່ປານ້ຳຂອງເລີຍທຸກຄົນ. ມື້ນັ້ນກໍເຮັດແກງປາໄປແຫຼະກັບເບົາກອຍ. ເຮັດຫຍັງວະ? ຮະ? ໃຜເຮັດ? ບັກໂຕເຮັດໄປ ມັນກິນກໍແກງໜໍ່ໄມ້ ມັນບໍ່ແຊບ. ບໍ່ແຊບກໍເຮັດຊ້ຳ ມັນກໍບໍ່ໄດ້ແລ້ວ. ເບິ່ງກໍວ່າເຮັດຫຍັງວະ? ເຫັນແຕ່ກຸ້ງຫັ້ນແຫຼະຄືສຸດແຫຼະ. ເລາະເບິ່ງກ່ອນເນາະ. ຊື້ຫຍັງ? ຮະ? ຮະ? ບໍ່ມີ. ໄປໃສ່ຫຍັງ? ແກງໜໍ່ໄມ້. ເອີ ໃສ່ກະດູກນຳ. ນີ້ເຮັດແກງໜໍ່ໄມ້ເນາະ. ເອົາເທົ່າໃດ? ເພາະວ່າບໍ່ໂຕເຮັດມື້ນະແກງໜໍ່ໄມ້ບໍ່ແຊບ. ຜິດພາດ. ເຈົ້ານາງໃຫ້ໄປຊື້ນະ ເອົາເປັນໃບເອົາ. ຄຳສີເຮັດຫຍັງວະ? ເຫັນມັນນີ້ວະ? ຄິດກ່ອນ. ກ້ອຍກຸ້ງບໍ່? ເອົາອີກອັນໜຶ່ງ ຜັກຂະແຍງນະ. ຕອນນີ້ຊິ ນ້ອງລາຊິເອົາແລ້ວນີ້ ມັນຊິໃສ່ ເອີ ດີແລ້ວຫຼາຍ ເອົາອີກ ເອົາໃສ່ກັນໂລດ. ປາໜ້ອຍເທົ່າໃດ? ຕາຍບໍ່ວະ? ຄືຊິບໍ່ຕາຍ. 35 ປາໜ້ອຍ ຕາຍຊັ້ນ. ໄດ້ກຸ້ງເນາະທຸກຄົນເນາະ. ເຂົາເບິ່ງກຸ້ງ ໂອນໃສ່ໃຜວະ? ນະ ຢ່າມາຟັງເພງນະ. ຄືເຂົາບອກ ແມ່ນຫຍັງ? ຕອນນີ້ໄດ້ກ້ອຍກຸ້ງເນາະທຸກຄົນເນາະ. ມັນຄືບໍ່ໄດ້ຫວາ 70 ເນາະ. 60 60 ເນາະ. ໂອເຄ ໂອນເລີຍເດີ. ໄປ ຕອນນີ້ໄດ້ກຸ້ງເນາະທຸກຄົນເນາະ. ຄຳສີເປີດຮ້ານກ້ອຍກຸ້ງເດ້ ໄດ້ກຸ້ງແຫຼະ ຖ້າເບິ່ງ ກ້ອຍກຸ້ງມັນກໍຕ້ອງໝາກພິກດິບ. ອຸ້ຍ ແມ່ນຫຍັງວະ? ແມງແຄງ. ສຸກແລ້ວບໍ່ນີ້? ແມງແຄງມັນຄືນ້ອຍນີ້ຫວາ? ແມງແຄງຄັບ. ໜ້າຈະກິນບໍ່ໄດ້ດອກ. ຖ້າຕຳແຈ່ວ ກັບເຮັດແຈ່ວ. ດຽວຊື້ຜັກກ່ອນ. ດຽວຊື້ໝາກນາວ ໝາກພິກດິບ ຜັກເນາະ ໄປເຮັດກ້ອຍກຸ້ງກັບບ່າວຄຳສີ. ຕອນນີ້ກໍໄດ້ວັດຖຸດິບຫຼາຍຢ່າງເນາະທຸກຄົນເນາະ. ສ່ວນຂ້ອຍໄດ້ກ້ອຍກຸ້ງເນາະ ຊິໄປໃຫ້ຄຳສີກ້ອຍກຸ້ງ ເພາະວ່າເພິ່ນເຄີຍເປີດຮ້ານກຸ້ງເຕັ້ນມາກ່ອນ. ແຕ່ວ່າກຸ້ງຕອນຊື້ໄປນີ້ກໍເຕັ້ນຢູ່ ແຕ່ຂ້ອຍຢ້ານຮອດຄ່ຳແລ້ວຢ້ານມັນບໍ່ເຕັ້ນ ແຕ່ວ່າກໍກິນແຊບຢູ່ດອກເນາະ. ກ້ອຍໃສ່ຖາດໃຫຍ່ໆ ນີ້ກໍໄດ້ຜັກ ຜັກກ້ອຍ ອັນນັ້ນໝາກພິກປົ່ນ. ຮະ? ໝາກພິກປົ່ນຊື້ແລ້ວບໍ່? ຊື້ຢູ່ທາງໜ້າເອົາກໍໄດ້. ພິກປົ່ນບໍ່ມີບໍ່ຢູ່? ບໍ່ມີ. ເຮັດແຈ່ວກິນໝົດເລີຍ. ໂອ້ຍ ເຂົ້າຂົ້ວກໍບໍ່ມີ. ລ້າລົດ. ເຂົ້າຂົ້ວມີບໍ່? ເຂົ້າຂົ້ວ ເຂົ້າຂົ້ວກໍບໍ່ມີ. ດຽວໄປແວະຊື້ຢູ່ອັນນັ້ນເອົາຊະ. ໄປ ດຽວຕອນນີ້ຈັກໂມງແລ້ວວະ? ນັດຄຳສີ 4 ໂມງທຸກຄົນ. ຕອນນີ້ກໍເປັນເວລາເກືອບ 4 ໂມງແລ້ວ ພໍດີແຫຼະ ໄປຮອດພຸ້ນ ມາຮອດບ້ານກໍ 4 ໂມງເຄິ່ງ ພໍດີແດດມາລົງສ່ຳໜຶ່ງ. ຕອນນີ້ກຳລັງກຽມອຸປະກອນແລ້ວຮຽບຮ້ອຍເນາະທຸກຄົນເນາະ. ຕາກ້ອງເຮົາກໍຍັງຕັດຄລິບບ່າວໂຕຢູ່ ຕັດຍາກແຮງຄລິບບ່າວໂຕ ເພາະວ່າເພິ່ນເວົ້າພິຖີພິຖັນຫຼາຍ. ມັນບໍ່ຕະຫຼົກ ບັດນີ້ຕາກ້ອງກໍ ຄົນຕັດກໍຂີ້ຄ້ານຕັດ ເມື່ອຍຕັດບັດນີ້. ບ່າວຄຳສີກະແຂກຮັບເຊີນມາກ່ອນຮຽບຮ້ອຍເນາະ ຕອນນີ້ກະ ສະບາຍດີພີ່ນ້ອງ ມາ ລະປັ້ນກ່ອນໄດ໋ ຊ່ຳຊິໄດ້ກິນໂຕນັ້ນ ລອງທ້ອງກ່ອນ. ຈັກເດືອນວະ ສອງສາມເດືອນແລ້ວເນາະ ຕັ້ງແຕ່ເຂົາດາວ ແມ່ນໃຊ່ບໍ່? ເອົາເຂົາດາວເມືອບ້ານເລີຍໃຊ່ບໍ່? ມັນບໍ່ໄດ້ມານີ້ຕິ ເມືອຢູ່ແຕ່ວ່າມັນບໍ່ໄດ້ມາ. ແຕ່ເຂົາດາວຢູ່ນີ້ ບໍ່ຄ່ອຍໄດ້ມາເລີຍ. ກຸ້ງກໍກຽມເຫັນບໍ່ທຸກຄົນນີ້ ຈັກວ່າຈັກຊິເຕັ້ນຫຼືບໍ່. ໂອ້ຍ ກໍຍັງມີຢູ່ ຍັງມີຕົວເຕັ້ນຢູ່ ເພາະວ່າເພິ່ນເປັນເຈົ້າຂອງຮ້ານກຸ້ງເຕັ້ນເດ້. ເລື່ອງກຸ້ງນີ້ເພິ່ນໜ້າຈະຖະໜັດສຸດແຫຼະ. ທຳອິດວ່າຊິເຮັດອ່ອມ ວ່າຊິເຮັດອ່ອມກໍເລີຍແບບບໍ່ໄດ້ເຮັດ. ເປັນຄລິບທີ່ຍາກທີ່ສຸດເບິ່ງນີ້ ຮະ? ມັນກໍຍາກຢູ່ ແຕ່ມັນກໍຫາບ່ອນທີ່ມັນແບບ ຕັດຄລິບ ມັນຄລິບບໍ່ມ່ວນ ທັງກໍບໍ່ມ່ວນນຳເນາະ ຄົນຕັດກໍໄດ້. ຕ້ອງຫາໃບຢານາງຢູ່ປ່າອີກ ທົ່ວໄປບໍ່ມີອີກ ໃສ່ກ່ອນອີກແລ້ວອີກ ຕ້ອງເອົາໃບຢານາງມາກໍມັນ. ດຽວຖ້າເບິ່ງ EP ນີ້ແມ່ນລົງຂອງບ່າວໂຕກ່ອນເນາະ ຕໍ່ໄປແມ່ນ EP ຄຳສີ ແລ້ວກໍບ່າວໂສກຳລັງມາມື້ອື່ນ ມື້ອື່ນບ່າວໂສມາມື້ອື່ນ. ເຊີນເດ້ ເຊີນມາອອກລາຍການ ກໍເລີຍຟ້າວມາເລີຍ. ຕ້ອງໃສ່ລົດໄປເບິດເດ້ທຸກຄົນ ເພາະວ່າໄປບາດດຽວເລີຍເນາະ ມັນຈັ່ງບໍ່ຫຼາຍ ເພາະວ່າມັນຫຼາຍຢ່າງ ລົດຖີບກໍຈັກຈະຂຶ້ນອີ່ຫຍັງ. ອັດກ່ອນ ແລ້ວຊິຂີ່ລົດໄປທາງຫຼັງພຸ້ນແຫຼະ ເພາະວ່າເຄື່ອງເຮົາມັນຫຼາຍ ມັນຕ້ອງໄດ້ຂີ່ລົດໄປ. ຖ້າເບິ່ງເດີທຸກຄົນ EP ນີ້ນີ້ມ່ວນແນ່ນອນເນາະ ຕະຫຼົກແນ່ນອນ. ໃກ້ໆ ຂີ່ລົດໄປໄດ້ ອຸກອັ່ງເອົາເຂົ້າຄົວເຮົາ. ເອົາ ດຽວຂັບລົດກ່ອນ. ເບື້ອງຫຼັງການຖ່າຍລາຍການ ຖ່າຍດິນເຂົາ ເຫ່ຍເບິດແລ້ວບໍ່ຈັກໝາກພິກນີ້. ໂອ້ຍ ຍັງຢູ່. ກ້ອຍກຸ້ງເຂົາໃສ່ແກັດ. ໂອ້ຍ ກ້ອຍກຸ້ງ ແກງໜໍ່ໄມ້ເຈົ້າເດ້ຊະແມ່. ມາລະ ມາລະ ຢ່າລົງໄປຫຍັງ ຕ້ອງຊ່ວຍກັນເບິດເນາະທຸກຄົນເນາະ. ແກ້ວ ຜູ້ນີ້ມັນຊິບາດຕີເລືອດອອກໃຫ້ໝໍແກ້ວ. ໄປ ຕາລົງມາຕິ ເຈົ້າຊິໄປຢືນຕຸ້ຍຊັ້ນຢູ່ພຸ້ນ. ໂອ້ຍ ງົວ ຢືນຕຸ້ຍ. ລົງມາ ໄປ ດຽວຕຽມກັນທຸກຄົນບັດນີ້. ໂຕະ ໝໍ້ແຫກແຕກກະໂປະ. ເອົ້າ ດຽວຖ້າເບິ່ງໃນລາຍການເນາະ ອີກປະມານ 3 ວັນປ່ອຍ. ພວມຖ່າຍແລ້ວເນາະທຸກຄົນເນາະ EP ນີ້ ຮັບຮອງວ່າມ່ວນແຮງເນາະ ໄດ້ສອງຄລິບ ສະດອນກໍຖ່າຍຄລິບແກງໜໍ່ໄມ້ ອັນນີ້ກໍຄືເບື້ອງຫຼັງນີ້ແຫຼະ ນີ້ແຫຼະ ເຮົາຫາກິນງ່າຍໆເນາະທຸກຄົນເນາະ ຢູ່ກັບຫຼັງບ້ານເຮົາເລີຍ ເພາະວ່າທຳມະຊາດມັນຫຼາຍ ຖ່າຍຄລິບມັນກໍສະບາຍບັດນີ້ ຢູ່ບ້ານເຮົາເອງ ບໍ່ໄດ້ວົນໃຜອີກ. ມາ ມາ ເບະ ມາ ມາ ຍ່າງ ຍ່າງ ຍ່າງ. ຢ່າປັດເຮືອນປັດຊານກ່ອນບັດນີ້.